ສົ່ງຂາຍຕ່າງປະເທດ ກໍເປັນສິນຄ້າຈີນໄປຂາຍຕ່າງປະເທດ. ດັ່ງນັ້ນແກວນີ້ມັນຢ້ານຈີນ, ມັນຍາດແຍ່ງກັບທະເລຈີນໃຕ້, ມັນຍາດແຍ່ງກັບຊັບສົມບັດໃນທະເລນັ້ນ. ເພາະວ່າຈີນໄປຂີດເສັ້ນ ອັນນະ ເກົ້າເສັ້ນນັ້ນໄປຮອດເຂດຂອງປະເທດຫວຽດນາມ ໄປຂີດເອົາ. ນີ້ ດັ່ງນັ້ນພີ່ນ້ອງ ໃນເມື່ອວ່າຫວຽດນາມມັນເຫັນແບບນັ້ນ ແກວມັນຢ້ານ, ແກວເລີຍແລ່ນຊົນອາເມລິກາ, ໃຫ້ລາວແດງພັດແລ່ນຊົນຈີນ. ໂອ້ຍ ບັກຕາຍເວນສອນໄຊກັບບັກທອງລຸນເອີຍ, ຕາຍດັບຕາຍວາຍສູເອີຍ, ພວກຜີບໍ່ແດກ ພວກໝາບໍ່ແດກ ຍັງມາໂຄສະນາຊວນເຊື່ອໃຫ້ກຽດຊັງ, ວັນກຽດຊັງ, ວັນຄຽດແຄ້ນ, ຄຽດແຄ້ນຜູ້ນັ້ນ ຄຽດແຄ້ນຜູ້ນີ້. ເຂົາຕາຍໄປແລ້ວ ພວກມຶງຄຽດແຄ້ນນັ້ນນະ. ເຈົ້າຊີວິດກໍຕາຍໄປແລ້ວ, ນາຍພົນນາຍພັນກໍຕາຍໄປແລ້ວ, ບໍ່ໄດ້ມີຜູ້ໃດ. ເຂື່ອນນ້ຳເທີນ 2 ກໍແມ່ນຝຣັ່ງເສດລົງທຶນ, ມັນຊິຄຽດແຄ້ນຫຍັງ? ມັນຕົວະປະຊາຊົນ. ຄັນຝຣັ່ງເສດໄປນັ້ນ ປະໂຕ ມັນເລຍຮອດຫຳພຸ້ນນະ. ເອົາໃຈທຸກຢ່າງ ເພາະວ່າຊິບໍ່ໄດ້ປະໂຫຍດນຳເຂົາ. ນີ້ ບັກທອງລຸນມັນຕົວະພວກເຈົ້າ, ມັນຕົວະລູກຕົວະຫຼານ, ມັນຕົວະໃຫ້ມາຊັງຄົນລາວດ້ວຍກັນ. ຄັນວ່າລາວນອກມັນຊັງ, ຄວາມຊັງຂອງມັນເພາະອິດສາ, ມັນອິດສາ. ແລະພວກມາເຫັນອາເມລິກາແລ້ວເປັນຈັ່ງໃດລະ? ໄປຖາມອີນາຍແມ່ເພັດເບິ່ງເດີ. ອີນາຍແມ່ເພັດມັນປະມານອາຍຸ 50 ປີບໍ? ປະມານນັ້ນແຫຼະ. ມັນມາເຫັນແລ້ວມັນກໍເຂົ້າໃຈແຫຼະ. ມັນເຂົ້າໃຈແຫຼະ. ແມ່ນລັດຖະບານຕົວະໃຫ້ດ່າກັນ ໃຫ້ຊັງກັນຊື່ໆ ເພື່ອຮັກສາອຳນາດໂຕເອງໄວ້, ເພື່ອຈະປິດບັງຄວາມຜິດພາດໂຕເອງ. ນີ້ແຫຼະ ຈີນສ້າງຕຶກທີ່ໄທ 30 ຊັ້ນ, ຕຶກແລກຖະຫຼົ່ມແລ້ວເດີລຸງ. ກໍອາດຈະແມ່ນໄດ໋. ຕຶກແຕ່ກ່ອນຄືບໍ່ເຫັນຖະຫຼົ່ມ, ເປັນຫຍັງມາຖະຫຼົ່ມຕຶກສ້າງບໍ່ທັນແລ້ວນີ້? ແມ່ນຈີນສ້າງຫວາ? ຫົວ ມັນກໍຊິແມ່ນຫັ້ນແຫຼ້ວ. ເຂົາຮ້ອງວ່າພວກອັນວິສະວະກອນໄທກໍອອກມາເວົ້າຢູ່ໄດ໋ເລື່ອງນີ້ນະ. ຄັນແມ່ນຄວາມຈິງນີ້ ໂອ້ ເປັນຕາໜ່າຍໄດ໋. ຕຶກເຂົາມາຮັບເໝົາບໍ? ບໍ່ເຂົ້າໃຈເດ້ ຄັນວ່າຈີນມາສ້າງນີ້ ຫາກຊິແມ່ນຫັ້ນແຫຼ້ວ. ແຕ່ວ່າຕຶກອື່ນເດ້ ຊັ້ນຄືບໍ່ລົ້ມຊະ? ກໍເປັນຕາຢູ່ເດ້ ເປັນຕາຄຶດຢູ່ເດີ. ແມ່ນບໍ່ມາມ່າ? ດຽວນີ້ຕິດໜີ້ຈີນຫຼາຍ, ຕິດໜີ້ບໍ່ມີເງິນໃຊ້ ໄປຂໍໄຫວ້ຈີນ, ຂໍຮ້ອງຈີນ. ການເມືອງຂ້ອຍກໍຊິເປັນເຈົ້າ, ພົນລະເມືອງຂ້ອຍກໍຊິເປັນເຈົ້າ, ໃຫ້ເຈົ້າສົ່ງພົນລະເມືອງມາຫຼາຍໆ. ປະເທດລາວກໍຄືເມືອງຈີນຫັ້ນແຫຼະ, ເຮົາເປັນພີ່ນ້ອງກັນ. ທ່ານສົມສະຫວາດ ເລັງສະຫວັດ ກໍເປັນພີ່ນ້ອງຈີນ, ຈີນກໍເປັນພີ່ນ້ອງທ່ານສົມສະຫວາດ ເລັງສະຫວັດ. ໜີ້ເຮົາໄປບໍ່ໄດ້ກະ ອັນນ່າ ຫຼຸດຜ່ອນຜ່ອນປົນເອົາກັນເນາະ. ທ້າວສອນໄຊກັບທ້າວທອງລຸນ ເຮັດໜ້າແໝ່ມສະເໝາະຢູ່, ບໍ່ມີກຽດສັກສີ, ບໍ່ມີສີມີວັນ ຄຳຄົນຊິຕາຍແລ້ວ. ເປັນຈັ່ງຊີ້ແຫຼະ ພວກຜູ້ນຳປັນຍາປູ້ ພີ່ນ້ອງ. ດຽວນີ້ມັນຊິຂ້າກັນເອງແລ້ວ, ຖ້າເບິ່ງ ຖ້າເບິ່ງເດີພີ່ນ້ອງເດີ. ມັນປິດກົມລົງ, ມັນປົດຄົນລົງ, ມັນຊິເອົາເລື່ອງປະຫານຊີວິດຂຶ້ນມາ, ມັນຊິຂ້າກັນເອງ, ໂຈນຊິຂ້າກັນເອງ. ພວກເສຍປະໂຫຍດນັ້ນຈະຈັດການມັນເອງ, ມັນຈະໃສ່ຢາເບື່ອກັນເອງ, ຖ້າເບິ່ງໂລດພີ່ນ້ອງ. ມັນຈະເບື່ອກັນຕາຍ, ມັນຊິໃຊ້ເຊຍນິວຂ້າກັນເອງ. ນອກຈາກນັ້ນແລ້ວ ມັນຊິລອບສັງຫານກັນເອງພີ່ນ້ອງ. ນີ້ແຫຼະ ໃຫ້ຄິດເບິ່ງເດີພີ່ນ້ອງເດີ. ຄົນລາວ ລູກຫຼານລາວ ຜູ້ເກີດໃໝ່ໃຫຍ່ລຸນ, ພວກເຈົ້າຕ້ອງຄົ້ນຄວ້າຫາຄວາມຈິງເດີ. ພວກເຈົ້າຕ້ອງມີສະຕິປັນຍາ. ພວກເຈົ້າຕ້ອງຮຽນຮູ້ວ່າມັນເກີດຫຍັງຂຶ້ນ. ເປັນຫຍັງເຂົາຈັ່ງໂຄສະນາໃຫ້ເຮົາຊັງກັນ? ກັບລຸງສຸນທະລານີ້ ພວກເຈົ້າຊັງລາວຫຍັງ? ລາວເຮັດຫຍັງກັບພວກເຈົ້າ? ລາວກິນຫຍັງເຈົ້າ? ລາວລັກຫຍັງເຈົ້າ? ລາວເຮັດຫຍັງກັບພໍ່ກັບແມ່ເຈົ້າ? ມີບໍ່? ຂ້າພະເຈົ້າໄດ້ຖືກເຂົາເຮັດເດ້. ລູກກໍຕາຍສາມຄົນ, ພໍ່ກໍຕາຍຄົນໜຶ່ງ, ບ້ານເຮືອນກໍຖິ້ມມາ. ແລະຊິມາຊັງລຸງສຸນທະລາດ້ວຍເຫດຜົນໃດ? ຖາມເບິ່ງດູ ພວກປະຕິວັດທັງຫຼາຍ, ພວກລາວແດງທັງຫຼາຍນັ້ນ, ໄປຖາມເຜື່ອລຸງແດ່ເດີ. ໄປຖາມເຜື່ອລຸງແດ່ເດີ. ນີ້ແຫຼະ. ເຈົ້າຂອງເສືອດຳບົດ ໃຫ້ຈີນສ້າງລຸງ ສະພານຖະຫຼົ່ມສອງຄັ້ງ ກະແມ່ນລຸງ. ຫ້ວຍ ສັງວ່າຈັ່ງຊັ້ນເນາະ. ເອົ້າ ຕໍ່ໄປປະເທດໄທນີ້ກະຊິເປັນຈັ່ງຊີ້ຫວາ? ກະບໍ່ຮູ້ແຫຼະເນາະ ເພາະວ່າເພິ່ນຕໍ່ຕ້ານອາເມລິກາຕິ. ຕໍ່ຕ້ານອາເມລິກາຫຼາຍນີ້. ຂ້າພະເຈົ້າວ່າທາງອີກາເຣັກສະໄໝກ່ອນ ຕອນຂ້າພະເຈົ້າໄປ 1992 ທາງໂຕ Y ນະ ທາງໂຕ Y ນະນະ ແມ່ນເຢຍລະມັນກັບຝຣັ່ງເສດໄດ້ສ້າງໄດ໋ ຮັບເໝົາໄດ໋ ທາງໂຕ Y ຫັ້ນນະ. ມັນມີຫຼາຍຢ່າງດອກນະ. ເອົາ ແນວໃດກໍຕາມລະພີ່ນ້ອງ ເຮົາຕ້ອງຖາມມັນວ່າ ເປັນຫຍັງມັນຈັ່ງຄຽດແຄ້ນຄົນລາວ? ຄົນລາວບໍ່ໄດ້ເຮັດຫຍັງ. ເປັນຫຍັງມັນຈັ່ງຫາເລື່ອງໃສ່ຄົນລາວ? ເອົາດິນເອົາດອນ ເອົາໄຮ່ເອົານາເຂົາ. ເອົ້າ ລຸງສຸນທະລານີ້ບໍ່ໄດ້ເຮັດຫຍັງໃຫ້ມັນນະ. ເກີດຂຶ້ນມາກໍບໍ່ໄດ້ເຮັດຫຍັງໃຫ້ມັນນະ. ແຕ່ເປັນຫຍັງມັກຄຽດແຄ້ນ? ແຕ່ເປັນຫຍັງມັນຊິມາຊັງເຮົາ? ຖາມວ່າເຮົາເອົາຫຍັງ? ເຮົາຂາຍຫຍັງ? ດອກເຕີຄຳເຜີຍ ຢາກຮູ້ເດ້ ດອກເຕີຄຳເຜີຍ ຍັງຢູ່ບໍ່ລຸງ? ບອກລາວແດ່ຄັນລຸງຮູ້. ຍັງ ດອກເຕີຄຳເຜີຍຍັງຢູ່ ແຕ່ວ່າລາວກໍມິດໄວ້ກ່ອນ. ລາວບໍ່ໄດ້ເຮັດຫຍັງ ເພາະວ່າມັນຈັບຕາລາວ ມັນຊິທຳລາຍລາວ. ດອກເຕີຄຳເຜີຍ ປານມາໄລທອງນັ້ນຍັງຢູ່ໃນລາວ ແຕ່ກໍບໍ່ປາກຫຍັງ ຢູ່ເສີຍໆ. ສູເຮັດໄປໂລດ ຄັນສູບໍ່ຟັງຄວາມກູ ລາວກໍຊິວ່າຈັ່ງຊັ້ນແຫຼະ. ລາວເວົ້າຈັ່ງໃດ? ຕໍ່ໄປຄົນລາວນີ້ມີແຕ່ຊິກັບຍໍ້ກຳປັ້ນໃສ່ກັນຕິ ລາວອະ. ຄັນສອນນີ້ໃຫ້ຄຽດແຄ້ນຜູ້ນັ້ນ ໃຫ້ຄຽດແຄ້ນຜູ້ນີ້ ກໍຍັງສືບຕໍ່ໃຫ້ຄຽດແຄ້ນຢູ່ຫັ້ນນະ. ສະເຫຼີມສະຫຼອງວັນຄຽດແຄ້ນຫັ້ນນະ. ຕໍ່ໄປນະ ບັກທອງລຸນກັບບັກສອນໄຊນັ້ນແຫຼະ ມັນຊິຮັບກຳນະ. ມັນຊິຮັບກຳແທ້ໆແຫຼະ. ໜ້າມັນບໍ່ມີສີແລ້ວ ໜ້າມັນບໍ່ມີສີແລ້ວ. ດັ່ງນັ້ນ ລູກລາວຫຼານລາວນີ້ ພວກເຈົ້າຢ່າໄປເຊື່ອມັນ. ຫາເຫດຫາຜົນເບິ່ງດູ. ຖາມວ່າພວກເຂົາໄປຕ່າງປະເທດນະ ເຂົາຂາຍຫຍັງ? ເຂົາເອົາຫຍັງໄປ? ຈະໄປຄຽດເຂົາແທ້ ເຂົາເຮັດຫຍັງ? ຄົນທີ່ໄປຂ້າເຂົາ ຕີເຂົາ ຈັບເຂົາ ຄຸມຂັງເຂົາ ໃສ່ຮ້າຍປ້າຍສີເຂົາ ເຈົ້າພັດໄປຄຽດເຂົາ. ເຂົາຕິຊິຄວນຊິຄຽດເຈົ້ານະ. ແຕ່ປານນັ້ນເຂົາໄປຕ່າງປະເທດແລ້ວ ໃນເມື່ອບ້ານເມືອງເປີດ ເຂົາຍັງກັບຄືນມາ ຍັງກັບຄືນມາເຮັດບຸນ ຍັງກັບຄືນມາສ້າງສາພັດທະນາ ຍັງກັບຄືນມາຊ່ອຍເຫຼືອ. ເຂົາໄປແລ້ວໃດ໋ ເປັນຫຍັງເຂົາຈັ່ງກັບມາ? ກໍເຂົາຍັງມີລູກມີຫຼານ ມີພີ່ມີນ້ອງ. ໄປຮອດແລ້ວນີ້ ກໍຍັງບໍ່ຢຸດໃນການຝາກເງິນຝາກຄຳຊ່ວຍເຫຼືອ. ເຈັບກໍຝາກ ແຕ່ງດອງກໍຝາກ ວັນເກີດກໍຝາກ ຕາຍກໍຝາກ ນອນໂຮງໝໍກໍຝາກ. ບໍ່ແລ້ວບໍ່ທົ່ວຈັກເທື່ອກັບພີ່ກັບນ້ອງຫັ້ນ. ເຫັນບໍ່? ມັນຕັດບໍ່ຂາດ ຄົນລາວນີ້ມັນຮັກກັນ ແຕ່ວ່າລັດທິ ລະບອບນັ້ນມັນບໍ່ຮັກ. ສະພານພະລາມ 2 ມັນຮັບຊ່ວງຕໍ່ຈາກບໍລິສັດໄທ ອີຕາລຽນ ກັບບໍລິສັດຈີນນີ້ແຫຼະຄັບ ຖະຫຼົ່ມສາມເທື່ອແລ້ວ ນັ້ນ. ມັນກະຊິແມ່ນຫັ້ນແຫຼະ ຄັນວ່າເປັນຈັ່ງຊັ້ນເນາະ ລຸງກໍບໍ່ໄດ້ຮູ້ຈັກໃດ໋. ຂວັນໄຊບອກວ່າ ມັນລ້າງສະໝອງຄົນລາວທີ່ເກີດໃໝ່ ໃຫ້ຄຽດແຄ້ນຊັງຄົນລາວທີ່ຢູ່ຕ່າງປະເທດ. ໃຫ້ອິດສາ, ໃຫ້ດູຖູກ, ໃຫ້ຢຽດຫຍາມ. ພວກເຂົາຄຽດແຄ້ນຍ້ອນເຈົ້າແດງບໍ່ຕາຍໃນມື້ນັ້ນ, ເລີຍມີເຫດຜົນ ແລະ ຫຼັກຖານໃຫ້ເຮົານຳເອົາມາປະຈານພວກແກວຢາກກືນກິນລາວ. ອັນນີ້ເປັນກົນລະຍຸດຕາມຂ້າພະເຈົ້າຄິດເດີ້, ເປັນກົນລະຍຸດຂອງແນວທາງຂອງເຂົາ. ມັນບໍ່ແມ່ນເລື່ອງຈິງດອກ, ແຕ່ມັນເປັນກົນລະຍຸດທີ່ຈະຕົວະ ທີ່ຈະຢືມມືປະຊາຊົນຄຽດກັນ. ເຂົາຮ້ອງວ່າເປັນຫຼັກການງ່າຍໆແດ່ລຸງໂພ, diviser pour mieux régner ນະ, diviser pour mieux régner ມັນເປັນແບບນັ້ນ, ແບ່ງແຍກເພື່ອປົກຄອງງ່າຍ. ອັນນີ້ເປັນຫຼັກການງ່າຍໆ, ເລື່ອງຈິງຫຼືບໍ່ຈິງບໍ່ກ່ຽວ, ແຕ່ວ່າມັນຕ້ອງແບ່ງແຍກ, ມັນຕ້ອງແບ່ງແຍກ. ແບ່ງແຍກເພື່ອຫຍັງ? ແບ່ງແຍກເພື່ອປົກຄອງ. ເພາະວ່າຄັນເຈົ້າອ່ອນແອແລ້ວ ມັນແບ່ງແຍກແລ້ວ ມັນກໍຄຸມໄດ້ ແມ່ນບໍ່? ມັນເປັນຫຼັກການງ່າຍໆເດີ້ ຍາລຸງໂພເດີ້. ບໍ່ແມ່ນເລື່ອງຜູ້ນັ້ນບອກຜູ້ນີ້ເວົ້າດອກ, ໃນຕຳລາເຂົາອັນນີ້ນະ. ພັດສະວາດວ່າ ຢ່າສຸໄລລືມຖິ້ມ ພົງພັນພີ່ນ້ອງເກົ່າ, ຢ່າລະໂຄດ ຢ່າກະໂດດເຊື້ອຫຼົງໄປຍ້ອງວ່າແກວດີ ອ້າຍນ້ອງລາວເອີຍ. ຂອບໃຈເດີ້. ຄົນໂງ່ມັນງ່າຍໃນການປົກຄອງ. ລຸງກໍບໍ່ຢາກເວົ້າວ່າຄົນລາວໂງ່, ລຸງຢາກເວົ້າວ່າຄົນລາວບໍ່ຄົ້ນຄວ້າ ບໍ່ຄິດ ບໍ່ອ່ານ. ແລ້ວມັນກະຕົວະ, ມັນກະໃສ່ຮ້າຍປ້າຍສີ, ມັນກະເຮັດໃຫ້ເຈົ້າເຂົ້າໃຈຜິດກັນ. ແປັບດຽວເດີ້. ໃນເມື່ອເຈົ້າເຂົ້າໃຈຜິດກັນແລ້ວ ມັນເປັນວ່າຫຍັງ? ເຈົ້າກໍບໍ່ສົນໃຈ. ເຈົ້າບໍ່ສົນໃຈການບ້ານການເມືອງ. ແປັບດຽວເດີ້ ພີ່ນ້ອງເດີ້. ເພາະແກວເຂົາອ້າງວ່າເຈົ້າແດງເປັນສາກບັງໜ້າໃນການກືນກິນລາວ. ອັນນັ້ນກໍແມ່ນ. ມັນກໍບໍ່ໄດ້ໄປຄຽດແຄ້ນເພື່ອເຈົ້າແດງດອກ. ມັນບໍ່ໄດ້ເຮັດເພື່ອເຈົ້າແດງຈັກດີ້ນະ, ມັນເອົາເຈົ້າແດງນະມາໃຊ້ຊື່ໆ. ແລ້ວມັນກໍເລົ່ານິທານຕົວະ, ມັນສ້າງນິທານຂຶ້ນມາ. ມັນສ້າງນິທານຂຶ້ນມາ ເພື່ອຕົວະເພື່ອຫຼອກຄົນລາວ. ກໍເຂົາກໍບອກວ່າ diviser pour mieux régner ນັ້ນແຫຼະ ຍາລຸງ. ເຫັນບໍ່? ແບ່ງແຍກເພື່ອປົກຄອງ divide and conquer ນະພີ່ນ້ອງ. ມັນກໍເປັນແບບນັ້ນ. ມັນຕົວະ ມັນຫຼອກ ມັນສ້າງເລື່ອງສ້າງລາວຂຶ້ນມາເພື່ອຍົວະເຍົ້າເຈົ້າ ເພື່ອແບ່ງແຍກເຈົ້າ. ຖ້າວ່າມັນບໍ່ແບ່ງແຍກຈັ່ງຊັ້ນນະ ມັນຊິເອົາຫຍັງມາເວົ້າລະ? ມັນຊິມາຫຼອກຈັ່ງໃດ? ມັນກໍບອກວ່າພວກເຮົານີ້ສ້າງຄວາມບໍ່ດີ, ພວກເຮົານີ້ເປັນຄົນບໍ່ດີ ພວກໜີໄປນີ້ນະ. ຍ້ອນສາເຫດນີ້ ລູກຫຼານເກີດມາກໍຄຽດກໍຊັງແຫຼະ ຄືກັນກັບລີງນ້ອຍເວົ້າຫັ້ນແຫຼ້ວ. ແມ່ນຈັ່ງໃດກໍລີງນ້ອຍ ຕັ້ງແຕ່